ຂໍສຽງຕົບມືດັງໆຕ້ອນຮັບ ມິສເຕີຢູນິເວີສລາວ 2024 ເຄວິນ ສາມຸນຕີ. Let's write our story in the velvet skies. With every touch, a galaxy wide. The world can wait. ວ້າວ ຄັ້ງສຸດທ້າຍແລ້ວເນາະ. ເຄວິນຢາກບອກວ່າ ມິສເຕີຢູນິເວີສລາວ ບໍ່ແມ່ນແຄ່ການປະກວດຊາຍງາມທົ່ວໄປ, ແຕ່ມັນຄືການປ່ຽນຊາຍຄົນໜຶ່ງໃຫ້ເປັນຄົນທີ່ມີຄຸນນະພາບ ແລະ ເປັນແບບຢ່າງໃຫ້ກັບສັງຄົມລາວ. ມິສເຕີຢູນິເວີສໄດ້ສອນເຄວິນຫຼາຍຢ່າງ, ໂດຍສະເພາະສຳຄັນທີ່ສຸດເລີຍແມ່ນເວລາ. ເວລາເປັນສິ່ງທີ່ມີຄ່າ. ເວລາບໍ່ເຄີຍລໍຖ້າໃຜ. ກ່ອນທີ່ຈະມາເປັນມິສເຕີຢູນິເວີສລາວ, ເຄວິນເຄີຍເປັນຄົນທີ່ບໍ່ມີເປົ້າໝາຍ, ບໍ່ເຄີຍເຮັດໃຫ້ພໍ່ກັບແມ່ພູມໃຈ, ເພາະມົວແຕ່ຄິດວ່າເຮັດຍາມໃດກໍໄດ້ ແລະ ຈຶ່ງເຮັດ, ຈົນກະທັ່ງພໍ່ໄດ້ເສຍໄປດ້ວຍໂລກມະເຮັງ. ມັນເຮັດໃຫ້ເຄວິນຄິດວ່າຕ້ອງເຮັດຫຍັງບາງຢ່າງ ແລະ ເຄວິນເລີຍຕັດສິນໃຈລົງປະກວດມິສເຕີຢູນິເວີສປີທີ່ຜ່ານມາ, ເພາະມັນເປັນຄວາມຝັນຂອງແມ່ເຄວິນຄືກັນ. ແມ່, ລູກເຮັດໄດ້ແລ້ວເດີ້. ຂອບໃຈອ້າຍຕ້າ, ຂອບໃຈອ້າຍຍົມ, ຂອບໃຈແມ່ມໍລີ້, ຂອບໃຈທີມງານ 78 Creation, ຂອບໃຈທີມຊ່າງແຕ່ງໜ້າ ແລະ ທີມງານເບື້ອງຫຼັງ. ຂອບໃຈທີ່ຊັບພອດເຄວິນຕະຫຼອດມາ, ເຮັດໃຫ້ເຄວິນໄດ້ມາຢືນຢູ່ຈຸດນີ້ ແລະ ຂອບໃຈແຟນຄລັບ ແລະ ຄອບຄົວທີ່ຄອຍຢືນຢູ່ຄຽງຂ້າງເຄວິນມາສະເໝີ. ສຸດທ້າຍ, ເຄວິນຈະຂໍ announce ຊື່ ແລະ ຕຳແໜ່ງຕົນເອງຄັ້ງສຸດທ້າຍ. ເຄວິນ ສາມຸນຕີ, ມິສເຕີຢູນິເວີສລາວ. And bright inside the flame, the night is ours, it's wild and free, a boundless tide, just you and me. The darkness hums, it knows our name, we're burning bright inside the flame. Bright inside the flame. Let's write our story in the velvet skies. With every touch, a galaxy wide. The world can't wait. This moment is our trust. Tonight we're infinite. The night is ours. The night is ours. It's wild and free, a boundless tide, just you and me. The darkness hums, it knows our name. ນີ້ຄືໜຸ່ມໆ ມິສເຕີຢູນິເວີສລາວ 2024. ຂໍສຽງຕົບມືດັງໆ. ພວກເຂົາໄດ້ເຮັດສ້າງໜ້າປະຫວັດສາດທີ່ງົດງາມໃຫ້ແກ່ປະເທດ. ພວກເຂົາຍັງຄົງຈະເປັນສຽງທີ່ຊົງພະລັງຕະຫຼອດໄປ. ພວກເຮົາຈະກັບເຂົ້າມາພົບກັບ Final Speech ແລະ ການປະກາດຜົນວ່າໃຜທີ່ຈະໄດ້ເປັນ ມິສເຕີຢູນິເວີສລາວ, ມິສເຕີໂກລບອລລາວ ແລະ ມິສເຕີທົວຣິຊຶມລາວ.